ສະບາຍດີທຸກທ່ານ. ທ່ານຜູ້ຊົມທີ່ເຄົາລົບ, ທ່ານເຄີຍໄດ້ຍິນເລື່ອງລາວກ່ຽວກັບຫໍພະແກ້ວທີ່ຢູ່ ສປປ ລາວບໍ່? ມື້ນີ້ທາງສາຂາວິຊາໂທພາສາລາວ ຄະນະມະນຸດສາດ ມະຫາວິທະຍາໄລນະເລສວນ, ພວກເຮົາຈະນຳພາທຸກທ່ານໄປຮູ້ຈັກເລື່ອງລາວຂອງຫໍພະແກ້ວນັ້ນເອງ. ຫໍພະແກ້ວ ເມື່ອກ່ອນເຄີຍເປັນວັດມາກ່ອນ, ແຕ່ປັດຈຸບັນນີ້ໄດ້ເປັນພິພິທະພັນແຫ່ງຊາດລາວໄປແລ້ວ. ຫໍພະແກ້ວບ່ອນນີ້ເຄີຍເປັນບ່ອນປະດິດສະຖານຂອງອົງພະແກ້ວມໍລະກົດ ກ່ອນທີ່ເພິ່ນຈະຖືກອັນເຊີນໄປປະດິດສະຖານຢູ່ກຸງເທບມະຫານະຄອນ. ໂດຍທ່ານຜູ້ຊົມ, ຫໍພະແກ້ວຖືກສ້າງຂຶ້ນປະມານປີ ພ.ສ. 2108 ເຖິງ 2109 ຕາມພະລາຊະກະແສຮັບສັ່ງຂອງພະເຈົ້າໄຊຍະເສດຖາທິລາດ, ຫຼັງຈາກທີ່ພະອົງຊົງໄດ້ຍ້າຍເມືອງຫຼວງຈາກຫຼວງພະບາງມາຢູ່ທີ່ວຽງຈັນ. ຕະຫຼອດໄລຍະຫຼາຍກວ່າ 200 ກວ່າປີ, ພະແກ້ວມໍລະກົດກໍໄດ້ປະດິດສະຖານຢູ່ສະຖານທີ່ແຫ່ງນີ້ ຈົນເຖິງປີ ພ.ສ. 2322 ເພິ່ນຈຶ່ງໄດ້ຖືກອັນເຊີນໄປປະດິດສະຖານຢູ່ທີ່ກຸງເທບມະຫານະຄອນຂອງປະເທດໄທ. ຕະຫຼອດຫຼາຍປີແຫ່ງປະຫວັດສາດອັນຍາວນານ, ຫໍພະແກ້ວກໍໄດ້ມີການຖືກທຳລາຍ, ເຜົາຜານ ແລະ ກໍໄດ້ມີການບູລະນະມາຫຼາຍຄັ້ງ ຕາມແຕ່ລະສະໄໝຂອງກະສັດອົງປົກຄອງລາວລ້ານຊ້າງ ມາຈົນເຖິງສະໄໝປ່ຽນເປັນ ສປປ ລາວ. ປັດຈຸບັນຫໍພະແກ້ວເປັນພິພິທະພັນແຫ່ງຊາດລາວ, ເປັນບ່ອນວາງສະແດງພະເຈົ້າໃຫຍ່, ພະເຈົ້ານ້ອຍ ທີ່ເຮັດດ້ວຍທອງສຳລິດຫຼາກຫຼາຍອົງ ທີ່ຄົ້ນພົບໄດ້ໃນຫຼາຍແຫ່ງທົ່ວປະເທດລາວ. ພ້ອມນີ້ ໃນຫໍພະແກ້ວກໍມີການວາງສະແດງຫີນສິລາເລກ ຫຼື ຫີນສິລາຈາລຶກໄວ້ຫຼາຍຫຼັກ ຢ່າງຢາຍໄວ້ຕາມລະບຽງອ້ອມຮອບຫໍພະແກ້ວເຊັ່ນກັນ. ຖ້າຫາກວ່າໃຜສົນໃຈກໍສາມາດໄປທ່ຽວຊົມຫໍພະແກ້ວທີ່ຢູ່ ສປປ ລາວ ໄດ້. ຫໍພະແກ້ວຕັ້ງຢູ່ເສັ້ນທາງເສດຖາທິລາດ ເບື້ອງຝັ່ງຕາເວັນຕົກສຽງໃຕ້ຂອງວັດສີສະເກດ ໃນນະຄອນຫຼວງວຽງຈັນ. ຂໍຂອບໃຈ.